ສ້າງແມ່ສາວຕາຍຮະ ຄາວດຽວ. ແມ່ສາວຕາຍກໍເປັນຄືກັນເນາະ. ແບບນີ້ ແບບນີ້ກໍຄັກຢູ່ເດ້ ເຂົາເຮັດແບບນີ້ເນາະ. ກາບທັກທາຍສະບາຍດີ ແລະ ສະຫວັດດີເດີເບິດສູ່ຜູ້ສູ່ຄົນ ມາພໍ້ກັນຄືເກົ່າທຸກຄົນເນາະ. ຕອນນີ້ເຮົາກໍກຳລັງຊິພາທຸກຄົນໄປເບິ່ງບັກໜ່ຳເນາະ ຢູ່ໃນຊົນນະບົດເຮົານີ້ນະ ເຂົາເຈົ້າຊິເຮັດແບບໃດເນາະ ມັນຄືອັນຄົນຢູ່ໃນເມືອງບໍ່ເນາະ ຫຼືວ່າມັນແຕກຕ່າງກັນຫັ້ນນະ. ດຽວເຮົາຊິພາທຸກຄົນໄປເບິ່ງວ່າເຂົາເຈົ້າເຮັດແບບໃດນະເນາະ. ແລ້ວກໍຝາກເປັນກຳລັງໃຈໃຫ້ແດ່ເດີທຸກຄົນ ຝາກກົດຕິດຕາມໃຫ້ແດ່. ບັນຍາກາດຄືວ່າມືດຄຶ້ມຢູ່ເນາະທຸກຄົນ. ເດັກນ້ອຍກຳລັງຊິໄປຍິງນົກນະ. ລຳບາກ ຝົນຕົກ. ລຳບາກອີ່ຫຼີ. ເອື້ອຍລາວຕຳເຂົ້າເນາະ ເອົາອັນຜ້າບາດນີ້ມາກັ້ງນະ. ຖ້າບໍ່ມີ ຖ້າບໍ່ເຮັດແບບນີ້ຕຳບໍ່ໄດ້ເດ້ທຸກຄົນເນາະ ມັນປຽກ. ເປື້ອນໝົດແລ້ວ. ດຽວເຮົາຊິພາທຸກຄົນໄປເບິ່ງເຂົາເຈົ້າເຮັດຫ້ອງນ້ຳເນາະ. ອ້າຍລາວກຳລັງເລື່ອຍໄມ້ໝົດແລ້ວນີ້ເນາະ ເຮັດອັນມຸງຫຼັງຄາຫັ້ນແຫຼະ. ເປື້ອນເປິໝົດແລ້ວນີ້. ເພິ່ນເທແບບນີ້ແຫຼະ. ຢູ່ໃສລະຮູລະບາຍອາກາດມັນ? ແມ່ນໂຕນີ້ບໍ່? ເນາະ ມັນຄືຕັນເລີຍ. ມັນຕັນເລີຍ ມັນຄືຊິບໍ່ມີຮູລະບາຍອາກາດມັນແຫຼະທຸກຄົນເອີຍເນາະ. ມັນຕັນຄັກເລີຍ. ແບບນີ້ເລີຍເຂົາເຈົ້າເຮັດເນາະທຸກຄົນ. ດຽວເຮົາຊິໄປອັນເບິ່ງບ່ອນໃໝ່ເນາະ ວ່າເຂົາເຈົ້າເຮັດແບບໃດນະ. ລະມາໄລ່ກະທົມກະຍົວໄດ້ເຕັມ ຍາທົມກະຍົວໄດ້ເຕັມ. ແບບໄຫນຕະ ວ່າເຮັດບົນປະວ່າຕະ ໃສ່ຕູນອອນຈູໄວ້ຕະ ຕູນເອີຍ ແບະຊິປາ. ກໍໂກງຫຼາຍລະ. ແບບນີ້ຄັກເລີຍທຸກຄົນເນາະ ເຮັດແບບນີ້ນະ. ອັນໄຫນກັນລະບາຍໃນເຮົາເນາະ ກີເກາະໃຫ້ຕະບ່ມບໍ່? ມັນຕັນເລີຍ ຕັນເລີຍ ມັນຕັນເລີຍ ມັນຕ້ອງເຈາະອີກເດ້. ໂອ້ ຄັກແບບນີ້ທຸກຄົນ. ແບບນີ້ແຫຼະ ເຮົາຢາກເຮັດນະທຸກຄົນເນາະ ສະບາຍແບບນີ້ນະ. ອັນນີ້ ຖ້າວ່າໃຫ້ໃສ່ສ້ວມບ່ອນນັ້ນເລີຍນະ ຢ້ານແບບມັນຢ້ານຖະຫຼົ່ມນະທຸກຄົນເອີຍເນາະ ແບບເຄື່ອງກະມັນບໍ່ມາດຕະຖານນະ. ກໍເລີຍຢ້ານ ແຕ່ວ່າແບບນີ້ກໍບໍ່ຢ້ານຫຍັງແລ້ວ. ອັນນີ້ນະເປັນ ສ້າງມາໃໝ່ລະ ສ້າງເນາະ. ອັນນີ້ພີ່ອ້າຍເຮົາເອງທຸກຄົນ. ຜູ້ໃດຢາກສະໜັບສະໜູນກໍມາໂລດ. ຄັກແບບນີ້ເນາະ. ນີ້ທຸກຄົນເນາະ ຫ້ອງນ້ຳຂອງສາວຕາຄົນງາມ. ເອົາ ຍັງອັນຜ້ານີ້ແຫຼະ ແລ້ວກໍເທພື້ນ ແລ້ວກໍຖົມອັນນີ້ອີກໜ້ອຍໜຶ່ງ ກໍສຳເລັດເລີຍ. ລາວຕີເອງນະ ສ້າງແມ່ສາວຕາແຮະ ຄາວດຽວ. ແຕ່ລຳກໍໂຍຍໆ ອີກແລ້ວ. ທົບໄດ້ໂຍຍແນ່. ນ້ຳຂອມກໍບໍ່ໄດ້ໂຍຍອີກ. ກູໄປລະຕາ ໂຍຍກໍລັງມອງ. ແມ່ສາວຕາກໍເປັນຄືກັນເນາະ ຄືບໍ່ເທເອງເລີຍຕົວນີ້. ແມ່ສາວຕາເກັ່ງເດ້ທຸກຄົນເນາະ ເຮັດເປັນທຸກຢ່າງ. ແມ່ລ້ຽງດ່ຽວ ລ້ຽງລູກສອງຄົນ. ໂອ້ຍ ແຕ່ຜົວປະແຕ່ລູກ ສາວຕາ 5 ຂວບປີລະ. ສາວຕາ 5 ຂວບເນາະ ຜົວປະ ຈົນສາວຕາກັບອ້າຍສາວຕາຈົນໃຫຍ່ນະ ແມ່ລ້ຽງດ່ຽວເກັ່ງ. ມື້ວານນີ້ແຫຼະ ແມ່ສາວຕາເຮັດຫຼັງຄານີ້ເນາະ ເຮົາເຫັນລາວເຮັດ ເຮົາກໍຖາມວ່າ ອ້າວ ເຮັດເອງບໍ່ຫຼັງຄາ? ລາວວ່າເຮັດເອງແຫຼະ ເຫັນເຮົາມີຜົວຊະບໍ ເນາະ ເກັ່ງ. ນີ້ແຫຼະ ບໍ່ຄັກຫຼັງຄານີ້ແຫຼະທຸກຄົນເອີຍເນາະ ລາວເຮັດແບບນີ້ນະເນາະ ຖ້າວ່າເຮັດອັນແບບວ່າມາດຕະຖານເລີຍນະ ຄັກນະ ເຮົາກໍຈະບໍ່ແປງອີກເນາະ ຖ້າວ່າຊື້ສັງກະສີກໍສັງສີໃໝ່ນະເນາະ ໄມ້ນີ້ກໍໃຫ້ເຂົາເລື່ອຍໄມ້ເສັ້ນນະ ຄັກເລີຍອະ. ແຕ່ວ່າແມ່ສາວຕາບໍ່ເຮັດແບບນັ້ນນະ ຈັກຢ້ານລາວບໍ່ມີທຶນແດ່ເນາະ. ແຕ່ວ່າຫ້ອງນ້ຳຫັ້ນສຳເລັດແລ້ວ ມີແຕ່ເທພື້ນບາດນີ້ ນັ້ນນະ ດອກກະທີ່ນັ້ນນະເລີຍບໍ່? ໂອ້ 3 ເມັດ ອັນນີ້ນະ 3 ເມັດ 10 ປີກໍບໍ່ເຕັມດອກ ຂອງເຮົານະ ຂອງເຮົາ 1 ປີກໍເຕັມແລ້ວ. ຝົນຕົກກໍມາອີກແລ້ວທຸກຄົນເອີຍເນາະ. ກໍໄປຕະຈີນໄຫນລະແທ້ກະ. ປ້າ ບັກຫຸ່ງນີ້ງາມອີ່ຫຼີທຸກຄົນເນາະ ຝົນຕົກ ງາມອີ່ຫຼີ. ນີ້ແບບນີ້ນະ ຖ້າວ່າຂອງອັນແມ່ສາວຕາເນາະ ຫ້ອງນ້ຳແມ່ສາວຕານະ ເຮັດແບບນີ້ນະ ຄັກທຸກຄົນເລີຍເນາະ. ໄມ້ກໍແບບວ່າເສັ້ນໃຫຍ່ໆແບບນີ້ນະ ແຕ່ວ່າລາວເຮັດນ້ອຍໆນະ. ບນີ້ຄັກຢູ່ເດ້ ເຂົາເຮັດແບບນີ້ເນາະ. ກຳລັງເຮັດ ຝົນຕົກພອຍໆຢູ່ທຸກຄົນເອີຍເນາະ ໝົດມື້ ໄປໃສກໍບໍ່ໄດ້ຊ້ຳ ໄປຫາກິນກໍບໍ່ໄດ້ເນາະ. ກໍແບບນັ້ນແຫຼະເນາະ ຫ້ອງນ້ຳທຸກຄົນເນາະ ເຂົາເຈົ້າເຮັດໃນຊົນນະບົດນີ້ນະ ເຮັດແບບນັ້ນແຫຼະເນາະ. ບາງຄົນທີ່ວ່າມີທຶນຫຼາຍເນາະ ມີທຶນມີງົບທີ່ວ່າຊື້ ກໍໄດ້ງາມເນາະ ທົນທານຫັ້ນນະເນາະ. ແຕ່ວ່າບາງຄົນກໍບໍ່ມີ ກໍເຮັດແບບງ່າຍໆເອົາເນາະ. ຄືອັນຄອບຄົວອື່ນກໍເຮັດແບບ ກໍຄືທຸກຄົນໄດ້ເບິ່ງຫັ້ນແຫຼະເນາະ ເຮັດແບບນັ້ນເອົາເນາະ ເຮັດແບບງ່າຍໆເອົາ. ແຕ່ວ່າເຮືອນນັ້ນ ສາວຕາລາວຊື້ທໍ່ເພີ່ມເນາະ ແລະມີເງິນທີ່ວ່າຊື້ປູນຊື້ຫຍັງຫັ້ນແຫຼະ ເຮັດນະ ຄັກຄືສາວຕາເຮັດນະ ແມ່ສາວຕາເຮັດເນາະ. ແຕ່ວ່າເຮົາບໍ່ມີທຶນ ເຮົາກໍຈັກຊິເຮັດແບບໃດແລ້ວເນາະ. ດຽວເຮົາກໍຊິປິດຄລິບກ່ອນທຸກຄົນ. ຂໍຂອບຄຸນເດີທີ່ກົດຕິດຕາມ ແລະ ຮັບຊົມ. ຝາກກົດໄລກົດແຊເພື່ອເປັນກຳລັງໃຈໃຫ້ແດ່. ແລ້ວພົບກັນໃໝ່ EP ໜ້າ. ສຳລັບ EP ນີ້ລາໄປກ່ອນ. ສະບາຍດີເດີ. ໄປກ່ອນ.